ນີ້ ກັບດັກຫາຍ ໜ້າຈະແມ່ນນົກປືດ. ໄກ່ປ່າທຸກຄົນ ຄິດວ່ານົກປືດ. ໂອ້. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍທຸກຄົນ. ວັນນີ້ກໍມາຢູ່ປ່າອີກແລ້ວພີ່ນ້ອງເອີຍ. ອັນນີ້ກໍຄືແບບວົງຈອນຊີວິດນະ, ສ່ວນຫຼາຍກໍຢູ່ເກືອບວ່າ 90% ເນາະ, ເຮົາຈະອາໄສຢູ່ໃນປ່າຕະຫຼອດເນາະ, ເພາະວ່າຫາຢູ່ຫາກິນມື້ໃດເຫຼືອ 10% ກໍນອນພັກຜ່ອນ ຫຼືວ່າພັກຜ່ອນຕາມອັດຕະຍາໄສຂອງເຮົາຢູ່ບ້ານເນາະ, ເຫຼືອຈາກນັ້ນກໍມາຫາຢູ່ຫາກິນແບບນີ້ແຫຼະ. ຢ່າງທີ່ບອກໄປນະ ເຮົາບໍ່ໄດ້ມີງານປະຈຳເດ້, ຄົນບ້ານນອກບ້ານນາເນາະ, ຕ້ອງເພິ່ງພາທຳມະຊາດຢ່າງດຽວ, ຫາຢູ່ຫາກິນ ທຸກຢ່າງມັນຂຶ້ນກັບທຳມະຊາດໝົດພີ່ນ້ອງ. ໂອເຄ ວັນນີ້ເຮົາຊິມາໃສ່ກັບດັກໜູທຸກຄົນ, ກັບດັກໜູນີ້ ນີ້ເນາະ, ເຮົາຊິມາໃສ່ກັນທຸກຄົນ. ເປັນປ່າແກ່ເລີຍລະ, ມັນຈະມີໜູຟຸກໜູຫວາຍ ໂຕກະຮອກ ໂຕແມ່ນຫຍັງ ໄກ່ປ່າ ໄກ່ຂວາ ມີຫຍັງມີໝົດແຖວນີ້ເນາະທຸກຄົນ. ດຽວເຈີກັນນະ. ຮະ ໃສ່ຕົວແລ້ວໄໝ? ໜ້າຈະມີໂຕບາງເນາະ ໂຕບາງ. ສຸດແລ້ວນີ້ກັບອີ່ແມ່ໄປນີ້ ເຮົາໄປຕັດເອົາຢູ່ນີ້ແຫຼະ ຢູ່ໃນໂພງໄມ້ແບບນີ້ແຫຼະ, ແຕ່ວ່າໂຕຕົ້ນນ້ອຍໆເນາະ ໂຕບາງ. ອາດຈະແມ່ນໄກ່ປ່າ ໄກ່ປ່າ ໄກ່ຟ້າ ນົກໄກ່ຟ້າ ນົກຍູງ ໄກ່ປ່າແມ່ນຫຍັງ. ເຫັນຮອຍມັນເຄຍໆ ເຫັນບໍ່ ເຫັນບໍ່? ໂອ້ ສຸດຍອດເລີຍ. ທຸກຄົນ ເຮົາຈະວາງທີ່ຈຸດນີ້ ເຮົາມີສາລີເຂົ້າໂພດ ສາລີເຂົ້າໂພດ ແລ້ວກໍມັນຕົ້ນທຸກຄົນ ມັນຕົ້ນ ຫຼືວ່າສຳປະຫຼັງເນາະ ພາສາໄທ. ເພາະວ່າໂຕນີ້ນີ້ເພື່ອນົກນະ ມັນຈະມີນົກອີ່ຫຍັງ. ຕ້ອງປອກເປືອກແລ້ວທຸກຄົນ ມັນຈຶ່ງໄດ້ກິນ ແລ້ວມັນຈຶ່ງເຫັນໜູຟຸກໜູຫວາຍກະຮອກນີ້. ໂອເຄ ເຫັນນັ້ນ ໂຕນົກໂຕມັນຍັງເຄຍຢູ່ ເຮົາຊິບໍ່ເວົ້າຫຼາຍ. ປ່ຽນ ໂຕນີ້ຍັງບໍ່ທັນມີສາຍ. ລືມ. ທຳມະດາເຮົາຈະມາກັບຫຼານຊາຍເນາະ ແຕ່ວ່າຫຼານຊາຍບໍ່ຢູ່ ໄປຫາໜໍ່ໄມ້. ບໍ່ຕ້ອງໃສ່ແໜ້ນປານໃດທຸກຄົນ ທຳມະດາເນາະ ຄັນໃສ່ແໜ້ນຫຼາຍມັນກະຊິບໍ່ລັ່ນເວລາໜູມາກິນ. ຮຽບຮ້ອຍ ປະມານນີ້ທຸກຄົນ. ໂອເຄ ເພາະວ່ານີ້ເຫັນຮອຍເນາະ ເຫັນຮອຍອັນໂຕໜູຟຸກ ໜູຝາຍ ເຮົາບໍ່ຈັກເນາະ ພັນ. ໂອເຄ. ບັນຍາກາດຕ້ອງບອກເລີຍວ່າສຸດຍອດພີ່ນ້ອງ ເຫັນບໍ່? ທ່າມກາງເປັນຕົ້ນໄມ້ໃຫຍ່ ແລ້ວກໍໄດ້ຍິນສຽງນົກສຽງໜູ ສຸດຍອດເລີຍ. ຕາກ້ອງມາ. ຟັງສຽງນົກສຽງໜູ ເວລາເຂົ້າປ່ານີ້ ເຮົາລືມໄປເລີຍວ່າ ລືມທຸກຢ່າງເນາະ ລືມສິ່ງທີ່ທຸກ ຫຼືວ່າສິ່ງທີ່ບໍ່ສະບາຍໃຈແມ່ນຫຍັງນະ. ຕ້ອງບອກເລີຍວ່າຜູ້ໃດເປັນໂລກຊຶມເສົ້າ ເປັນໄບໂພລາເນາະ ເຂົ້າປ່າສາມາດບຳບັດໄດ້ທຸກຄົນ. ບໍ່ຕ້ອງໄປໂຫຍຫາແມ່ນຫຍັງມາກມາຍເລີຍ ແບບນີ້ກໍມີຄວາມສຸກຢູ່ແລ້ວພີ່ນ້ອງ. ແລ້ວ ແລ້ວ ມາແລ້ວ ມາແລ້ວ. ອເຄທຸກຄົນ ຕອນນີ້ເຮົາກໍວາງກັບດັກຫຼັງສຸດທ້າຍເປັນທີ່ຮຽບຮ້ອຍແລ້ວທຸກຄົນ. ຕອນນີ້ເຮົາກໍຊິເດີນທາງກັບກັນເດີ ມື້ອື່ນເພື່ອຊິໄດ້ເຈີກັນເນາະ. ຕອນນີ້ບໍ່ຮູ້ວ່າມື້ອື່ນນີ້ເຮົາຊິໄດ້ມາບໍ່ ຄັນເຮົາບໍ່ໄດ້ມາກໍຊິມີຕາກ້ອງນ້ອຍ ແລ້ວກໍຊ່ອງອາມາ PKP ນີ້ຈະມາເນາະ ຈະມາເປັນຜູ້ດຳເນີນລາຍການແທນທຸກຄົນ ເພາະວ່າມື້ອື່ນໜ້າຈະໄປວຽກໜ້ອຍໜຶ່ງ. ໂອເຄ ແລ້ວເຈີກັນມື້ອື່ນ. ມີຕົກນົກຂວາ ຫຼືວ່າໄກ່ຟ້າ ນົກຂວາ ຫຼືວ່ານົກແມ່ນຫຍັງ ນົກຍຸງ ແລ່ນຜ່ານທຸກຄົນ. ໂອເຄ ແລ້ວເຈີກັນ. ສະບາຍດີ ສະບາຍດີຕອນເຊົ້າໝົດທຸກຄົນເນາະ. ວັນນີ້ເຮົາຕື່ນສວຍໜ້ອຍໜຶ່ງ 7 ໂມງລະ. ເຮົາມາຢາມກັບດັກທີ່ເຮົາມາວາງໄວ້ແຕ່ມື້ວານຕອນທ່ຽງ. ອັນນີ້ເຮົາຈະມາລຸ້ນໄປນຳກັນວ່າຈະໄດ້ກີ່ຕົວທຸກຄົນ. ນີ້ ໂອ້ ບັນຍາກາດຕອນເຊົ້າແບບນີ້ ມັນຈະມີສຽງນົກສຽງໜູ ມີຫຍັງທີ່ຕື່ນຈາກນອນ ແລ້ວກໍກຳລັງໄປຫາກິນທຸກຄົນ. ນີ້ແຫຼະຄວາມສຸກທີ່ໄດ້ຢູ່ກັບທຳມະຊາດເນາະ. ແລ້ວກໍທຳມະຊາດຂອງແຕ່ລະວັນມັນກໍປ່ຽນໄປຕາມນີ້ເນາະ ກົດເກນຂອງມັນ. ໂອເຄ ທຸກຄົນ ລຸ້ນໄປນຳກັນ ເຮົາຊິບໍ່ຝອຍຫຼາຍ. ເອົາ ມື້ຄືນນີ້ນອນເດິກໜ້ອຍໜຶ່ງ ແລ້ວກະຕາແດງໝົດພີ່ນ້ອງ. ເຮົາເຫັນຮັງເຜິ້ງທຸກຄົນ ບໍ່ແມ່ນຮັງ ນີ້ແຫຼະ ຮັງເຜິ້ງຢູ່ໃນພົງໄມ້ນີ້ເນາະ ເຜິ້ງພົງໄມ້. ດຽວປະມານຊ່ວງເດືອນເມສາ ເດືອນພຶດສະພາ ເຮົາຈະມາເອົາ. ເຮົາເຫັນມື້ວານນີ້ ຕອນເຊົ້າໂພດ ມັນຍັງບໍ່ຕື່ນ. ໂຕມື້ວານບໍ່ຮູ້ມັນໄກ່ປ່າ ຫຼືວ່ານົກຂວາ ຫຼືວ່ານົກຍູງ ເຫັນມັນເຄຍຢູ່. ເຮົາກໍເລີຍເອົາໄປມາວາງກັບດັກແຕ່ຕອນທ່ຽງມື້ວານ. ບໍ່ຖືກທຸກຄົນ ນີ້ກໍໄມ່ຖືກເລີຍ. ມັນບໍ່ຖືກ ບໍ່ຮູ້ຍ້ອນຫຍັງ ຍ້ອນວ່າເຮົາເອົາມາກາງ ເອົາມາວາງເຊົ້າໂພດ ແລ້ວກໍກິ່ນອາຍຂອງສຳປະຫຼັງມັນຫາຍໝົດ. ແຕ່ ຕ່ວ່າອັນນີ້ກໍຫຼັງແລກຊື່ໆ ບໍ່ເປັນຫຍັງ ລຸ້ນໄປນຳກັນ. ໂອ້ຍ ໂຕນີ້ກໍບໍ່ຖືກຄືເກົ່າ ແປກ. ເອົາ ກັບດັກຫາຍທຸກຄົນ ໂອ້ ຈ້ຳ ຈ້ຳ ຈ້ຳ. ອໍ ໜ້າຈະຖືກໃກ້ ຈິງເຫີ ທຸກຄົນເຫັນບໍ່? ເຫັນແຕ່ຂົນ ນີ້ ກັບດັກຫາຍ ໜ້າຈະແມ່ນນົກປືດ. ນີ້ ເອີ ຫາຍເລີຍ ຫຼືວ່າໂຕມັນເອົາໄປກິນ. ໂອ້ ນີ້ໆ ຕາກ້ອງ ໜ້າຈະແມ່ນນົກປືດອະ ນົກແມ່ນຫຍັງ ນີ້ນະ ຂົນມັນ ຫາຍເສີຍ. ເອີ ແທ້ຕະໂດກັບຄືກັນ ນີ້ກໍມີ ຫາຍໄດ້ຈັ່ງໃດວະ? ໂອ້ ແຮວກະ ຫົວໃຫຍ່ ໃຫຍ່ ໂອ້ ຕົວຕຸ້ຍນະ ຕົວຕຸ້ຍນະ ເອີ ໄກ່ປ່າທຸກຄົນ ຄິດວ່ານົກປືດ ໂອ້. ເອົາ ເອົາ ໄກ່ປ່າ ໂອ້ ແບບນີ້ ແຂງແລ້ວ ມັນແຂງແລ້ວທຸກຄົນ ໜ້າຈະຖືກແຕ່ມື້ວານ ມື້ວານຕອນໂກຍພຸ້ນແຫຼະ. ໂອ້ ຄໍ ນີ້ເນາະ ຄືໄກ່ຢູ່ບ້ານຂ້ອຍມັນຈະມີສອງສາຍພັນເນາະ ຄືສາຍພັນໜຶ່ງນີ້ ວິທີສັງເກດຄືໂຕນີ້ເນາະ ນີ້ເຫັນບໍ່? ເຫັນເດືອຍມັນບໍ່? ນີ້ເນາະ ແລ້ວກໍຂາມັນຈະອອກແບບສີດຳໆແບບນີ້ແຫຼະ ອັນນີ້ແຂງໆ ແລ້ວກໍບາງຊະນິດມັນຈະມີຫອນໂຕນີ້ສີຂາວໆເນາະທຸກຄົນ ຫອນຢູ່ພີ້ມັນສີຂາວໆເນາະ ບາງຊະນິດເນາະ ຄືມັນມີຫຼາຍສາຍພັນ ນີ້ ໂອ້ ນີ້ຄັບ ໄມ້ຫັກ ເອີ ຄໍຫັກໝົດເລີຍ. ໂອ້ ເອີ ນີ້ ຢູ່ພີ້ ໄກ່ປ່ານີ້ມັນຈະອອກຢູ່ພີ້ສີຂາວໆ ແລ້ວກະເບິ່ງຢູ່ພີ້ ເດືອຍອັນນີ້ເນາະ. ໂອ້ ດຽວຫຼາຍຄົນຊິດຣາມ່າວ່າ ເອີ ຄືບໍ່ຊອກກິນໝູກິນປາມັນຢູ່ບ້ານເນາະ ຄືໂຕນີ້ນີ້ ເຮົາ ຫຼາຍໆຄົນເນາະ ຄົນເມືອງເຂົາບໍ່ເຂົ້າໃຈວິຖີຊີວິດແບບນີ້ດອກ ເພາະວ່າບໍ່ເຄີຍໄດ້ສຳຜັດ ບໍ່ເຄີຍໄດ້ຜ່ານຊີວິດແບບນີ້ນະ ຄືອັນໃດເຮົາເຮັດໄປແລ້ວກໍ ມັນບໍ່ຜິດຕໍ່ກົດໝາຍກໍເຮັດໄປໂລດພີ່ນ້ອງ ບໍ່ເປັນຫຍັງເນາະ ເຮົາບໍ່ໄດ້ແຄຢູ່ແລ້ວ ຄືໄກ່ ຄືໝູ ຄືແມ່ນຫຍັງ ເຮົາຫາກິນໄດ້ຢູ່ແລ້ວ ມັນບໍ່ຜິດກົດໝາຍ ມັນບໍ່ແມ່ນສັດຫວງຫ້າມອີ່ຫຍັງ ກິນໄດ້ທຸກຄົນ. ມັນກໍເປັນວິຖີຊີວິດ ແລ້ວກະເປັນທາງເລືອກໜຶ່ງສຳລັບຄົນບ້ານນອກບ້ານນາທີ່ບໍ່ມີ ເງິນທອງທີ່ເຂົ້າໄປຫາກິນຢູ່ໃນເມືອງທຸກຄົນ. ເອົາງ່າຍໆ ເພິ່ງທຳມະຊາດ. ໄດ້ຍິນສຽງນົກສຽງໜູບໍ່? ອອນຊອນ ມັນຮັກເລີຍ. ໂອ້ ໂອເຄ ໂອເຄ ທຸກຄົນ ຕອນນີ້ເຮົາຊິໄປຢາມ ມາແປ ນີ້ຄືຫຼັງສຸດທ້າຍແລ້ວທຸກຄົນ. ມື້ນີ້ແປກເວີຍ ເອົາ ຍ້ອນວ່າເຮົາມາວາງແຕ່ຕອນທ່ຽງໂພດ ແລ້ວກະກິ່ນມັນໜ້າຈະເສຍໝົດ ສຳລັບຕົວມັນສຳປະຫຼັງ ຫຼືວ່າເຂົ້າໂພດແມ່ນຫຍັງ. ວ່າແລ້ວມື້ວານນີ້ເຫັນມັນເຄຍ ເຄຍຢູ່ເນາະ ມີໄກ່ປ່າ ມີໄກ່ປ່າ ນົກຂອມ ມີຫຍັງຫຼາຍເລີຍ. ໂອເຄ ທຸກຄົນ ເຮົາໄດ້ໄກ່ປ່າຕົວໜຶ່ງ ບໍ່ເປັນຫຍັງນະ. ນີ້ກ່ອນເນາະ ເອົາ ໂອເຄ ສຳລັບຄລິບນີ້ກະເປັນຄລິບຫາຢູ່ຫາກິນຕາມສະໄຕຄົນບ້ານນອກບ້ານນາຢ່າງນີ້ແຫຼະ. ຕື່ນເຊົ້າໜ້ອຍໜຶ່ງ ແລ້ວກໍຕາແດງແລ້ວທຸກຄົນເດີ ຂໍໂທດໜ້ອຍໜຶ່ງ. ໂອເຄ ຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໃຫ້ແດ່ ເພື່ອເປັນກຳລັງໃຈໃຫ້ທາງຊ່ອງ ແລ້ວກະເພື່ອບໍ່ໄດ້ພາດວິດີໂອໃໝ່ໆ ເວລາຂ້ອຍລົງຄລິບເນາະ. ດຽວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນເນາະ. ນີ້ເອົາໄປກິນ ສະບາຍດີ.